หรอกนอกจากเงิน แล้วเธอจะชอบไหมนะ เมาอย่างเดียวนะ เธอจะชอบไหมนะ เหล้าอย่างเดียว ສະບາຍດີ ມື້ນີ້ກໍມາພົບກັບຊ່ອງດາເພັງ Channel ໃນລາຍການດາພາຊວບເນາະ. ມື້ນີ້ດາຈະພາທຸກຄົນມາກິນຕຳນີ້ ເບິ່ງກັນເລີຍທຸກຄົນ. ໂອ້ຍ ເປັນຕາແຊບເນາະ. ຜັກກັບຂອງເຮົາກໍຊິມີອັນນີ້ ຜັກສະຫຼັດປູກເອງເດີພີ່ນ້ອງນີ້ ປູກເອງວ່າຊັ້ນນີ້ ມັນຍັງອັນນ້ອຍໆ ແຕ່ວ່າຢາກກິນ ມັນກໍເລີຍມາເກັບມາກິນເນາະ. ມາຈະບໍ່ເວົ້າຫຼາຍເນາະ ມາກິນ ບໍ່ເວົ້າຫຼາຍຢາຍຫ່າງເນາະ ມາກິນກັນເລີຍເນາະທຸກຄົນນີ້. ຈະລອງຊີມນ້ຳກ່ອນເນາະ. ນ້ຳນີ້ກໍເຂັ້ມຂຸ້ນອີ່ຫຼີເດີ. ມາອັນ ແຊບເນາະທຸກຄົນ. ຕຳໝາກຫຸ່ງເດີ ຍັງບໍ່ຮູ້ນຳກິນ ຍັງບໍ່ໄດ້ບອກເນາະ. ຕຳໝາກຫຸ່ງໃສ່ອັນນັ້ນ ຍໍເນາະ ຍໍຂ້າວທຸກຄົນ. ແຄບໝູກໍໃຫຍ່ໆເນາະ ແຄບໝູໃຫຍ່ອີ່ຫຼີເນາະ. ໃບກະທຽມ ໃບກະທຽມປູກເອງເດີທຸກຄົນ. ເຂົ້າປຸ້ນ ໃຊ້ມືນີ້ຈ້ະ ຈຶ່ງແຊບ. ແຄບໝູກໍໃຫຍ່ໆ ຊື້ຢູ່ແຖວບ້ານເຮົານີ້ແຫຼະ. ຜັກສະຫຼັດນີ້ ຜັກສະຫຼັດປອດສານພິດເນາະ ປູກເອງ. ກິນແບບນີ້ແຫຼະ ຈຶ່ງແຊບເນາະ ໃສ່ໄມ້ຖູ່ບໍ່ແຊບ. ກິນຜູ້ດຽວເດ້. ແຊບ. ເສັ້ນເຂົ້າປຸ້ນມັນຍັງເລະ ເປື່ອຍອັນຕັດອັນຕັນ. ເຊື່ອນ ແຊບ. ກໍບໍ່ໄດ້ເຜັດປານໃດນະ ຄືວ່າໃສ່ໝາກເຜັດກຳໜຶ່ງນະ. ກິນແບບວ່າ ກິນແບບເຜັດໆ. ຕອນຍອກເນາະ ກັດກິນແລ້ວມັນຈະກຸບໆ ລຳກໍຫວານໆ. ສົມໃຈຢາກວ່າ. ຢາກກິນຕຳແຮງ. ແຊບ. ແຊບ ຕັບກະຫຼ່ຳ. ແຄບໝູ. ແຊບອີ່ຫຼີ ບໍ່ມີຫຍັງເວົ້າ. ກິນຢ່າງດຽວ ຫ່ວງກິນ ໝາກຫຸ່ງນີ້ກະເອົາມາແຕ່ບ້ານເດີພີ່ນ້ອງ. ຈັກໂມງນີ້ ຄຸ້ມຢູ່ ຖົງໜຶ່ງ 5000 ຕອນບັກອີໃຫຍ່ ຫຼາຍໆຕອນເຕີບລະ ຖ້າເປັນເງິນບາດກະປະມານ 30 ບາດ. ກາຍລະ ປະມານ 20 ບາດ 20 ອັນນະ 19 ບາດເລີຍ. ປູກເອງເນາະ ກະທຽມປອດສານພິດ ໃບມັນກະ ໃບມັນປູກເອງນະ ກະທຽມບ້ານເຮົານະ ອັນນີ້ນີ້. ໃບກະທຽມກໍຄຳໃຫຍ່ ຄຳໃຫຍ່ຄຳຍາວ. ກິນໝາກເລັ່ນຜິວຊິໄດ້ງາມ. ໂອເຄພີ່ນ້ອງ ຄລິບນີ້ກໍຊິມີແຕ່ສ່ຳນີ້ເນາະ ບໍ່ມີຫຍັງຫຼາຍ. ມື້ນີ້ດາກໍພາອັນເພື່ອນໆເນາະ ມາກິນຕຳສົ້ມເນາະ ຕຳສົ້ມໃສ່ຍໍເນາະ. ໃຜມັກຄລິບນີ້ກໍຢ່າລືມກົດໄລກົດແຊເນາະ. ບາຍບາຍ ໄປລະຈ້າ.